ທັກທາຍສະບາຍດີເນາະ, ມື້ນີ້ຊິພາທຸກຄົນເດີນທາງໄປເຂົ້າປ່ານຳກັນເດີ. ສຳລັບມື້ນີ້ເຮົາຈະເດີນທາງໄປຕັດໄມ້ເນາະ, ກໍໄດ້ເດີນທາງດ້ວຍລົດໄຖ. ສຳລັບມື້ນີ້ເຮົາກໍຈະມາຕັດໄມ້ເພື່ອຈະໄປເຮັດໄມ້ຄ້ຳແບບເຮືອນນ້ອງສາວກັບນ້ອງເຂີຍນີ້. ສະມາຊິກເຮົາທາງຫຼັງສາມໜຸ່ມ. ອັນນີ້ຄືໝູ່ຂອງຫຼານຊາຍເດີ ສາມຄົນ. ແລ້ວຕອນນີ້ເຮົາກໍຮອດທາງແວ່ທີ່ວ່າຈະໄປຕັດໄມ້ແລ້ວເນາະ, ກໍຈະຜ່ານຊຸມໄມ້ໄຜ່ ແລ້ວກໍເຫັນແມງມ້ານ້ອຍເດີ ເພິ່ນວ່າຈັບລົດໄຖ. ຄວາມຊັນຂອງເສັ້ນທາງກໍເບິ່ງຈາກແມງມ້າທີ່ຢູ່ນິ່ງໆ ແຕ່ກ້ອງເຮົານີ້ສັ່ນໆ. ອັນທີ່ເຫັນຄືປະຕູນ້ຳເດີ. ຕອນນີ້ເຮົາກໍເດີນທາງມາຮອດປ່າແລ້ວເນາະ. ຫຼັງຈາກຮອດປ່າແລ້ວ ເຮົາກໍຖອຍລົດໄຖເຂົ້າໄປເລີຍ ເພື່ອກຽມເອົາໄມ້ຂຶ້ນ. ແລ້ວກໍເລີ່ມຖ່າຍບັນຍາກາດງາມໆ ມາຝາກມາຕ້ອນທຸກຄົນເລີຍເນາະ. ອັນນີ້ຄືເຫັດກະດ້າງເດີ. ອັນສ່ວນທີ່ແນມເຫັນນີ້ກໍຄືດອກເຄືອຂາວ ກໍງາມໄປອີກແບບ. ເຫັດອັນນີ້ຮູ້ສຶກວ່າເຫັນຫຼາຍໆເນາະ. ອັນນີ້ກໍຈະເປັນຕົ້ນໄມ້ທີ່ວ່າມັນເປັນດ່າງເປັນກ້ານ ກໍຖ່າຍມາໃຫ້ທຸກຄົນໄດ້ເບິ່ງ. ອັນນີ້ກໍຈະເປັນສະພາບປ່າ, ຂ້ອຍກັບແມ່ກໍໄດ້ເລາະຊອກໜໍ່ບຸນໜໍ່ສານເນາະ. ອັນນີ້ຄືໜໍ່ຫວາຍເດີ, ເປັນຫວາຍຊະນິດໜຶ່ງທີ່ວ່າເຂົາມັກເອົາມາສານກະຕ່ານັ້ນເອງ. ອັນນີ້ບໍ່ຮູ້ວ່າໝາກຫຍັງ, ຮູ້ສຶກວ່າມັນເປັນຕາຮັກຕາແພງຂະໜາດເລີຍ, ໝາກສີແດງໆ ເປັນຕາແຊບ, ເຫັນແລ້ວກໍສີສັນໜ້າກິນຂະໜາດເລີຍ. ອັນນີ້ກໍຈະມີໝາກອີ່ຫຍັງ ໝາກນອດເນາະ, ເພິ່ນກຳລັງຊິສຸກ, ເພິ່ນເລີ່ມເຫຼືອງ. ນີ້ຄືໜໍ່ສານເດີ. ອັນນີ້ກໍຈະເປັນສະພາບຂອງການເດີນຂຶ້ນພູ, ຄືບອກເລີຍວ່າເມື່ອຍ ເມື່ອຍ ເມື່ອຍແທ້ເມື່ອຍວ່າ. ແມ່ນີ້ເກັ່ງຂະໜາດເລີຍ, ນຳໜ້າໄປກ່ອນຕະຫຼອດ. ກໍເຫັນອີ່ຫຍັງກໍຈະເກັບພາບບັນຍາກາດມາຝາກມາຕ້ອນທຸກຄົນເນາະ. ອັນນີ້ບໍ່ຮູ້ວ່າແມ່ນອີ່ຫຍັງ ແຕ່ກໍຖ່າຍມາໃຫ້ເບິ່ງຄືກັນເດີ. ໃຜຮູ້ຝາກຄອມເມັນແດ່ເດີ. ສຳລັບອັນນີ້ບໍ່ຮູ້ວ່າມັນເປັນພະຍາດອີ່ຫຍັງ, ມັນເປັນໃບກະປູດກະປີດ. ຫຼັງຈາກທີ່ເຮົາເລາະປ່າແລ້ວ ມື້ນີ້ກໍມາກຽມເຮັດອາຫານສວຍປັນເດັກໆກິນເນາະ. ອັນນີ້ຂາດບໍ່ໄດ້ຄືເມນູຕຳໝາກຫຸ່ງເນາະ. ເຄື່ອງຕຳນີ້ເຮົາຕຳມາແຕ່ບ້ານແລ້ວ, ແຕ່ວ່າເຮົາຈະມາຍຳໆ ເອົາມືຂະລຸນໆ. ງວດນີ້ເຮົາຈະຜັກ ຫຼືວ່າຍຳໝາກຫຸ່ງໃຫ້ເປັນຕອນນ້ອຍໆແບບນີ້ເລີຍ. ຫຼັງຈາກນີ້ກໍຈະມາຄຸກເຄົ້າໃຫ້ສ່ວນປະສົມທຸກຢ່າງໃຫ້ມັນເຂົ້າກັນອີກບາດໜຶ່ງ. ງວດນີ້ກໍໄດ້ໝາກກອກປ່າເນາະ, ກໍເລີຍເອົາໝາກກອກປ່າໃສ່ນຳສອງໜ່ວຍເດີ. ຫຼັງຈາກທີ່ວ່າເຮົາຍຳໝາກຫຸ່ງແລ້ວ ແລ້ວເຮົາກໍໃສ່ເປັນໝາກຫຸ່ງເປັນຖ້ວຍຮອງອີກບາດໜຶ່ງ. ສຳລັບງວດນີ້ມາປ່ານີ້ຂາດບໍ່ໄດ້ນະ ປາກະປ໋ອງ ເປັນເມນູກິນງ່າຍໆ ສະບາຍໆ. ແລະ ອັນນີ້ກໍຄືທີມງານເຮົາທັງໝົດເດີ. ມາເດີ ມາກິນເຂົ້າສວຍນຳກັນເດີ ຢູ່ປ່າຢູ່ດົງແບບນີ້ເນາະ. ຫຼັງຈາກທີ່ວ່າກິນເຂົ້າສວຍແລ້ວ ເຮົາກໍຈະກຽມເອົາໄມ້ຂຶ້ນເນາະ. ອັນນີ້ກໍເປັນໄມ້ທີ່ວ່າເຮົາຕັດເປັນໄມ້ຄ້ຳແບບເຮືອນເດີ. ຄັນຜູ້ໃດເຄີຍເຫັນບໍ່ ເຮືອນນ້ອງສາວກຳລັງສ້າງເນາະ ຕ້ອງໄດ້ໃຊ້ໄມ້ໃນການຄ້ຳແບບ. ຫຼັງຈາກທີ່ວ່າເຮົາຂົນໄມ້ຂຶ້ນລົດແລ້ວ ບັດນີ້ເຮົາກໍເດີນທາງກັບເດີ. ໄປກ່ອນເດີ ບາຍບາຍ ໄວ້ເຈີກັນຄລິບໜ້າເດີ.